າດ. ພໍ່ແມ່ປະຊາຊົນຈຳນວນຫຼວງຫຼາຍໄດ້ພ້ອມກັນແຫ່ຜາສາດເຜິ້ງ ຢູ່ທີ່ວັດໄຕໃຫຍ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຢ່າງສວຍສົດງົດງາມ, ເຊິ່ງເປັນຮີດຄອງປະເພນີທີ່ໄດ້ປະຕິບັດສືບທອດກັນມາ ພ້ອມກັບບຸນນະມັດສະການພະທາດຫຼວງວຽງຈັນ. ເຊິ່ງພໍຮອດມື້ 15 ຄ່ຳ ເດືອນ 12 ຂອງລາວທຸກໆປີ ຢູ່ທີ່ວັດໄຕໃຫຍ່ ກໍຈະມີພິທີການແຫ່ຜາສາດເຜິ້ງ, ວຽນທຽນ, ຈູດບັ້ງໄຟບູຊາ ແລະ ຄົບງັນດ້ວຍມະໂຫລະສົບ. ນອກຈາກນີ້ແລ້ວ, ພໍຮອດມື້ແຮມ 1 ຄ່ຳ ເດືອນ 12 ລາວ ກໍຈະມີການເຕົ້າໂຮມພະສົງສາມະເນນ, ເຖົ້າແກ່ອາວຸໂສ ແລະ ພໍ່ແມ່ປະຊາຊົນ ພ້ອມກັບຕົ້ນກາລະພຶກ ແລະ ດອກໄມ້ທູບທຽນ ຢູ່ທີ່ວັດອົງຕື້. ຫຼັງຈາກນັ້ນ, ພໍຮອດເວລາ 20 ໂມງ ກໍຈະມີພິທີແຫ່ຂະບວນຜາສາດເຜິ້ງ ຈາກວັດອົງຕື້ໄປຫາວັດອິນແປງ ແລະ ຈູດບັ້ງໄຟບູຊາຕາມຮີດຄອງປະເພນີ. ຫຼັງຈາກນັ້ນກໍແຫ່ຜາສາດເຜິ້ງຈາກວັດອິນແປງ ກັບຄືນມາຫາວັດອົງຕື້ ພ້ອມຖວາຍດອກໄມ້ທູບທຽນ, ຈູດບັ້ງໄຟບູຊາ, ຄົບງັນຕາມຮີດຄອງປະເພນີ ອັນເອີ້ນວ່າບຸນພະທາດຫຼວງວຽງຈັນ ແມ່ນຈົບຢູ່ທີ່ວັດອົງຕື້. ສຳລັບປະເພນີນີ້ແມ່ນໄດ້ສືບທອດປະຕິບັດກັນມາແຕ່ສະໄໝພະເຈົ້າໄຊຍະເສດຖາທິລາດ ເມື່ອ 400 ກວ່າປີທີ່ຜ່ານມາ, ທີ່ພະອົງໄດ້ນຳພາສ້າງສາບູລະນະວັດດັ່ງກ່າວນີ້ຂຶ້ນ ພ້ອມກັບພະທາດຫຼວງວຽງຈັນ, ຈົນໄດ້ກາຍມາເປັນຮີດຄອງປະເພນີ ປະຕິບັດສືບທອດກັນມາຈົນເທົ່າ. ເມື່ອເວົ້າເຖິງແຂວງຢຸນນານ, ຫຼາຍຄົນອາດຈະຮູ້ຈັກຜ່ານກິ່ງແຂວງສິບສອງພັນນາ, ເພາະມີວັດທະນະທຳພາສາປາກເວົ້າທີ່ຄ້າຍຄຽງກັນ, ແຕ່ວ່າຍັງມີອີກຫຼາຍນະຄອນ, ຫຼາຍເມືອງ ທີ່ທ່ານຜູ້ຊົມອາດຈະຍັງບໍ່ທັນຮູ້ຈັກ ແລະ ຍັງບໍ່ທັນໄດ້ໄປສຳຜັດ, ແຕ່ວ່າມີຄວາມໂດດເດັ່ນ ແລະ ໜ້າສົນໃຈ ທີ່ຈະເຮັດໃຫ້ຫຼາຍທ່ານໄດ້ຮູ້ຈັກແຂວງຢຸນນານຫຼາຍຂຶ້ນ ຜ່ານອີກມຸມໜຶ່ງຂອງນະຄອນເປົາຊານ, ຈຸດເຊື່ອມຕໍ່ເສັ້ນທາງສາຍໄໝຂອງຈີນ ໄປຍັງປະເທດພາກພື້ນອາຊີອາຄະເນ. ໃນການເດີນທາງຄັ້ງນີ້, ຄະນະສື່ມວນຊົນຂອງພວກເຮົາຈະໄດ້ເດີນທາງດ້ວຍລົດໄຟຄວາມໄວສູງຂອງຈີນ ຈາກສະຖານີຄຸນໝິງ ໄປຍັງນະຄອນເປົາຊານ, ນະຄອນແຫ່ງຈຸດໝາຍປາຍທາງ, ຜ່ານຂະບວນລົດໄຟຄວາມໄວສູງຂອງຈີນ 4353 ໃນໄລຍະທາງ 480 ກິໂລແມັດ ແລະ ໃຊ້ເວລາເດີນທາງປະມານ 4 ຊົ່ວໂມງກວ່າ. ໃນໄລຍະການເດີນທາງແຕ່ຄຸນໝິງຫານະຄອນເປົາຊານ ແມ່ນຈະໄດ້ເຫັນວິວທຳມະຊາດ, ພູຜາປ່າໄມ້ ແລະ ການດຳລົງຊີວິດຂອງປະຊາຊົນ, ລວມໄປເຖິງການຜະລິດກະສິກຳທີ່ຫຼາກຫຼາຍ ຜ່ານເສັ້ນທາງລົດໄຟຄວາມໄວສູງ ຄຸນໝິງຫານະຄອນເປົາຊານ, ເຊິ່ງເສັ້ນທາງລົດໄຟສາຍນີ້ມີຄວາມສຳຄັນອີກສາຍໜຶ່ງຂອງແຜນພັດທະນາການຄົມມະນາຄົມຂົນສົ່ງລັດຖະບານຈີນ, ເນື່ອງຈາກວ່າເປັນແນວທາງລົດໄຟສາຍສາກົນທີ່ຈະເຊື່ອມຕໍ່ລະຫວ່າງແຂວງຢຸນນານ ກໍຄືປະເທດຈີນ ໄປຫາປະເທດມຽນມາ ແລະ ເຊື່ອມຕໍ່ໄປຍັງປະເທດອື່ນໆໃນພາກພື້ນອາຊີຕາເວັນອອກສຽງໃຕ້ ແລະ ອາຊີອາຄະເນ, ຄືກັບເສັ້ນທາງລົດໄຟຈີນລາວ ທີ່ເລີ່ມຈາກນະຄອນຄຸນໝິງ ແຂວງຢຸນນານ ລົງມາຫານະຄອນຫຼວງວຽງຈັນ ສປປ ລາວ ທີ່ຈະຂະຫຍາຍອອກໄປສູ່ບັນດາປະເທດຕ່າງໆ ໃນພາກພື້ນອາຊີຕາເວັນອອກສຽງໃຕ້. ສຳລັບນະຄອນເປົາຊານທີ່ພວກເຮົາຈະພາທ່ານຜູ້ຊົມໄປຮູ້ຈັກນີ້ ແມ່ນຕັ້ງຢູ່ພາກຕາເວັນຕົກຂອງແຂວງຢຸນນານ, ຢູ່ທາງພາກຕາເວັນຕົກສຽງໃຕ້ຂອງພູພຽງຢຸນນານ ກຸຍໂຈ, ມີຊາຍແດນຕິດກັບປະເທດມຽນມາ ຢູ່ທາງເບື້ອງທິດຕາເວັນຕົກສຽງເໜືອ ແລະ ພາກໃຕ້, ມີເນື້ອທີ່ທັງໝົດ 19,637 ຕາລາງກິໂລແມັດ, ໂດຍໃນທ້າຍປີ 2023 ນະຄອນເປົາຊານມີເຂດປົກຄອງຢູ່ໜຶ່ງເຂດ, ສາມເມືອງ ແລະ ໜຶ່ງນະຄອນ ທີ່ມີລະດັບທຽບເທົ່າເມືອງ ຢູ່ພາຍໃຕ້ການຄຸ້ມຄອງ, ມີພົນລະເມືອງ 2,400,000 ກວ່າຄົນ, ຕາມການລາຍງານໃນປີ 2023. ສຳລັບພູມສັນຖານຂອງນະຄອນເປົາຊານຢູ່ພາກຕາເວັນຕົກສຽງເໜືອ ຈະເປັນເຂດພື້ນທີ່ສູງ ແລະ ຢູ່ທິດຕາເວັນອອກສຽງໃຕ້ ຈະມີພື້ນທີ່ຕ່ຳ, ອາກາດເຢັນສະບາຍສະເລ່ຍ 15 ຫາ 18 ອົງສາ, ເຊິ່ງອີງຕາມປະຫວັດສາດນະຄອນແຫ່ງນີ້ ແມ່ນເປັນສະຖານທີ່ຂອງອານາຈັກໄອ້ລາວບູຮານ ໃນສະໄໝລາຊະວົງຮັ່ນຕາເວັນຕົກ, ເປັນເມືອງໜຶ່ງທີ່ຂຶ້ນກັບລັດຖະບານກາງ ແລະ ຕໍ່ມາໃນປີ 2001 ເຂດເປົາຊານໄດ້ຖືກຍົກລະດັບຂຶ້ນເປັນນະຄອນ, ເຊິ່ງຜະລິດຕະພັນ ແລະ ສິນຄ້າທີ່ມີຊື່ສຽງທີ່ສ້າງລາຍຮັບໃຫ້ກັບປະຊາຊົນ ແລະ ເສດຖະກິດຂອງເປົາຊານຄື ອ້ອຍ, ຢາສູບ, ສັດລ້ຽງ, ໝາກໄມ້, ກາເຟ, ຊາ ແລະ ອື່ນໆ. ໃນປີ 2024 GDP ຂອງນະຄອນເປົາຊານຢູ່ທີ່ 128 ຕື້ 191 ລ້ານຢວນ, ເພີ່ມຂຶ້ນ 2.6 ສ່ວນຮ້ອຍ ເມື່ອທຽບໃສ່ປີ 2023. ແລະ ທີ່ສຳຄັນນະຄອນແຫ່ງນີ້ຍັງເຕັມໄປດ້ວຍກະສິກຳທີ່ມີທ່າແຮງຫຼາກຫຼາຍ, ມີສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ແລະ ປະຫວັດສາດເກົ່າແກ່ຫຼາຍພັນປີ ທີ່ຍັງຄົງອະນຸລັກຮັກສາໄວ້ ເພື່ອໃຫ້ແຂກຄົນ ແລະ ນັກທ່ອງທ່ຽວທັງຊາວຈີນ ແລະ ຕ່າງປະເທດ ມາຢ້ຽມຢາມສຳຜັດກັບມົນສະເໜ່ ເປັນຕົ້ນແມ່ນ ສູນວັດທະນະທຳນາມະທຳລະດັບຊາດ ທີ່ອະນຸລັກວິທີການຜະລິດໝາກລ້ອມແບບສີມືອັນປານີດ ທີ່ສືບທອດມາແຕ່ຍຸກສະໄໝລາຊະວົງຊິງ 600 ກວ່າປີກ່ອນ, ທ່ຽວຊົມຖະໜົນມັງກອນ ທີ່ມີອາຍຸນັບພັນປີ ແລະ ອີກຫຼາຍສະຖານທີ່ສຳຄັນຕ່າງໆຂອງນະຄອນປາວຊານ ທີ່ຈະນຳສະເໜີໃຫ້ທ່ານຜູ້ຊົມໄດ້ຮູ້ຈັກຜ່ານກິດຈະກຳທ່ຽວຊົມປະເທດຈີນ ຊອກຮູ້ປາວຊານ ລະຫວ່າງວັນທີ 2 ຫາ 11 ພະຈິກ 2025 ທີ່ຈັດຂຶ້ນໂດຍພະແນກໂຄສະນາຂອງນະຄອນປາວຊານ ແລະ ສູນອາຊີອາຟຣິກາ ວິທະຍຸໂທລະພາບສູນກາງຈີນ ຫຼື CMG ທີ່ໄດ້ເຊື້ອເຊີນສື່ມວນຊົນປະເທດລາວ, ມຽນມາ ແລະ ບັງກະລາເທດ ມາຮ່ວມກິດຈະກຳ ເພື່ອຖ່າຍທຳລາຍການໂທລະພາບ ແລະ ລາຍການອື່ນໆ ທີ່ສະແດງໃຫ້ເຫັນເຖິງໝາກຜົນການພັດທະນາໃນຂົງເຂດຕ່າງໆຂອງນະຄອນປາວຊານ ເຊັ່ນ ການພັດທະນາດ້ວຍຄຸນນະພາບສູງ, ການສ້າງສາຊົນນະບົດໃຫ້ຈະເລີນ, ການບໍລິຫານທາງດ້ານຊີວະພາບ, ການປັບປຸງຊີວິດການເປັນຢູ່ຂອງປະຊາຊົນ ແລະ ອື່ນໆ ເພື່ອເພີ່ມທະວີຄວາມເຂົ້າໃຈຕໍ່ນະຄອນປາວຊານຂອງປະຊາຄົມໂລກ, ພ້ອມທັງຊຸກຍູ້ການແລກປ່ຽນວັດທະນະທຳ ແລະ ເສີມສ້າງໄມຕີຈິດມິດຕະພາບລະຫວ່າງຈີນກັບປະເທດຕ່າງໆ. ປັດຈຸບັນນັກທ່ອງທ່ຽວຈຳນວນຫຼາຍໃຫ້ຄວາມສົນໃຈໄປທ່ອງທ່ຽວເມືອງເຟືອງເປັນຈຳນວນຫຼາຍ, ເຊິ່ງເປັນເມືອງທ່ອງທ່ຽວຍອດນິຍົມອີກແຫ່ງໜຶ່ງຂອງປະເທດເຮົາທີ່ພວມພັດທະນາ. ສິ່ງທີ່ຫຼາຍຄົນໃຫ້ຄວາມສົນໃຈອີກອັນໜຶ່ງ ກໍແມ່ນການຂີ່ເຮືອກະດົງທີ່ຄ້າຍຄືຢູ່ປະເທດຫວຽດນາມ, ເຊິ່ງໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວເປັນຢ່າງດີ, ໄດ້ພາກັນໄປພາຍເຮືອຊົມທຳມະຊາດທີ່ສວຍງາມ ໃນດິນແດນແຫ່ງຜາທໍໜໍ່ຄຳ, ຕຳນານ 30,000 ຕູບເຟືອງທີ່ເລົ່າຂານມາແຕ່ອະດີດ. ເມືອງເຟືອງມີເຂດພັດທະນາທີໜຶ່ງ ແມ່ນເຂດລ້ອງນ້ຳລີກ. ເຂດນີ້ແມ່ນໄດ້ມີການພັດທະນາເປັນສ່ວນຫຼາຍແມ່ນດ້ານສະຖານທີ່ພັກແຮມ, ເຮືອນແພ, ຫາດດອນກາງນ້ຳ. ດ້ານກິດຈະກຳແມ່ນການຕັກບາດຢູ່ເຮືອແພ, ການຂີ່ເຮືອນຳທ່ຽວ, ເຮືອບໍລິການຂາຍອາຫານ, ໂດຍການມີສ່ວນຮ່ວມຂອງປະຊາຊົນບ້ານເຂດລ້ອງນ້ຳລີກ, ໂດຍໄດ້ຮັບການຊຸກຍູ້ຈາກຂັ້ນເທິງ ໃນການຈັດຕັ້ງປະຕິບັດກິດຈະກຳແບບປະຊາຊົນມີສ່ວນຮ່ວມສອງບ້ານຄື ບ້ານສາມໝື່ນ ແລະ ບ້ານນາໃໝ່. ສຳລັບເຂດພັດທະນາທີສອງ ແມ່ນເຂດເທດສະບານ. ເຂດນີ້ສ່ວນຫຼາຍກໍໄດ້ມີການພັດທະນາຮອບດ້ານ, ໂດຍສະເພາະເຮືອນພັກ, ຈຸດຊົມວິວຜາທໍບ້ານດອນ, ຮ້ານອາຫານ, ຮ້ານບັນເທີງ, ຮ້ານສັບພະສິນຄ້າ, ຕະຫຼາດ, ຊຸກຍູ້ອຳນວຍຄວາມສະດວກແກ່ຜູ້ປະກອບການ, ປັບສະຖານທີ່ດິນກະສິກຳ, ສວນກ້າເບ້ຍໄມ້, ສ້າງເປັນສວນວັດທະນະທຳ 30,000 ຕູບເຟືອງ. ປັດຈຸບັນສ້າງເປັນເຮືອນຊົນເຜົ່າມີ 21 ຫຼັງ, ໃນນີ້ມີຮ້ານອາຫານ, ຮ້ານຂາຍເຄື່ອງທີ່ລະນຶກ ແລະ ອື່ນໆ. ເຊິ່ງຜ່ານມາກໍໄດ້ຈັດງານເທດສະການ 30,000 ຕູບເຟືອງປະຈຳປີ ແລະ ເຂດພັດທະນາທີສາມ, ເຂດສັງສິນໄຊ, ເຂດຈຸດສຸມພັດທະນາຜາສັງ. ເຂດນີ້ປັດຈຸບັນພົ້ນເດັ່ນແມ່ນດ້ານວັດທະນະທຳທີ່ມີຊື່ສຽງເຊັ່ນ ວັດສິນໄຊຍາລາມ, ວັດບ້ານຜາສັງ ແລະ ວັດບ້ານນາເມືອງ. ຄະນະຮັບຜິດຊອບໄດ້ນຳສະເໜີກ່ຽວກັບໂຄງການບຸລິມະສິດ, ຂໍ້ແນະນຳກ່ຽວກັບການປັບປຸງສິ່ງອຳນວຍຄວາມສະດວກຢູ່ເທິງນ້ຳ ແລະ ໜ້ານ້ຳ ໃນການພັດທະນາການທ່ອງທ່ຽວຢູ່ເມືອງເຟືອງ ໃຫ້ຂະຫຍາຍຕົວຕື່ມອີກໃນຕໍ່ໜ້າ. ຕາມປະເພນີທີ່ເຄີຍປະຕິບັດກັນມາແຕ່ອະດີດຈົນເຖິງປັດຈຸບັນ, ບຸນພະທາດຫຼວງແມ່ນເລີ່ມຕັ້ງຕົ້ນຢູ່ວັດສີເມືອງໃນເມື່ອກ່ອນ, ມື້ຂຶ້ນ 13 ຄ່ຳ ເດືອນ 12 ລາວ, ເຊິ່ງຕອນເຊົ້າມີພິທີຖວາຍເຄື່ອງສະເຫວີຍແດ່ມະເຫສັກຫຼັກເມືອງ. ຕອນບ່າຍເວລາ 13 ໂມງ ແມ່ນມີການແຫ່ຜາສາດເຜິ້ງຈາກແຕ່ລະເມືອງແຕ່ລະບ້ານ ແລະ ພໍ່ແມ່ປະຊາຊົນຜູ້ໃຈບຸນທັງຫຼາຍມາສູ່ວັດສີເມືອງ. ເມື່ອຕົກຮອດເວລາ 16 ໂມງ ມີພິທີສູດປະລິດຕະມົງຄຸນ. ຕອນກາງຄືນມີການຄົບງັນດ້ວຍມະຫໍລະສົບ ແລະ ຮັບການບໍລິຈາກທານຂອງມວນຊົນທີ່ມາຮ່ວມບຸນ. ພໍຮອດເວລາ 7 ໂມງເຊົ້າຂອງມື້ຂຶ້ນ 14 ຄ່ຳ ເດືອນ 12 ລາວ ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນ. ຕອນບ່າຍເວລາ 13 ໂມງ ກໍພາກັນແຫ່ຜາສາດເຜິ້ງເຂົ້າສູ່ພະທາດຫຼວງ. ເວລາຕອນຄ່ຳມີພິທີວຽນທຽນຢູ່ວັດສີເມືອງ. ສຳລັບການເຮັດບຸນຢູ່ວັດສີເມືອງນີ້ ເພື່ອເປັນການຂອບໄຂວ້ເຈົ້າບ້ານເຈົ້າເມືອງວ່າ ໜຶ່ງປີຜ່ານມາ ບ້ານເມືອງ ແລະ ປະຊາຊົນໄດ້ຢູ່ເຢັນເປັນສຸກ, ພ້ອມແລ້ວທີ່ຈະເຮັດບຸນນະມັດສະການພະທາດຫຼວງຕາມຮີດຄອງປະເພນີ. ວັດສີເມືອງເປັນວັດເກົ່າແກ່ທີ່ມີຄວາມສຳຄັນມາແຕ່ດົນນານ, ເພາະເຊື່ອວ່າເປັນທີ່ຕັ້ງເສົາຫຼັກບ້ານຫຼັກເມືອງ, ເຊິ່ງຄົນລາວເອີ້ນວ່າເສົາແຮກ ຫຼື ເສົາຂວັນ. ຍ້ອນວ່າກ່ອນຈະສ້າງບ້ານ ຫຼື ເມືອງ ຕ້ອງມີການປັກຫຼັກໝາຍເຂດແດນ. ພ້ອມນີ້ວັດສີເມືອງກໍແມ່ນວັດໜຶ່ງທີ່ພະເຈົ້າໄຊຍະເສດຖາໄດ້ບູລະນະຂຶ້ນໃນປີ ຄ.ສ. 1566 ພ້ອມກັບພະທາດຫຼວງ ແລະ ວັດສຳຄັນອື່ນໆໃນນະຄອນຫຼວງວຽງຈັນ. ສະການພະທາດຫຼວງວຽງຈັນ ປະຈຳປີ 2025 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 5 ພະຈິກນີ້ ທີ່ເດີ່ນສະໜາມຫຼວງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີບັນດາການນຳພັກລັດ, ເຖົ້າແກ່ແນວໂຮມ, ແຂກຖືກເຊີນ, ພ້ອມດ້ວຍມວນຊົນທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ພິທີແຫ່ລູກຄີໄດ້ເລີ່ມຕົ້ນຂຶ້ນໃນເວລາ 13 ໂມງ 00 ໂດຍມີຂະບວນທຸງຊາດ, ທຸງສາສະໜາ, ຂະບວນເຖົ້າແກ່ແນວໂຮມ, ຂະບວນເຊິ້ງຕ່າງໆ ແລະ ຂະບວນນັກກິລາທີ່ຈະລົງແຂ່ງຂັນ. ເຊິ່ງກິລາຕີຄີແມ່ນເປັນປະເພນີທີ່ສືບທອດກັນມາຍາວນານ, ຖືເປັນກິດຈະກຳທີ່ຫາເບິ່ງໄດ້ຍາກ, ເຊິ່ງໄດ້ຈັດຂຶ້ນໃນມື້ບຸນທາດຫຼວງເທົ່ານັ້ນ, ກົງກັບມື້ເພັງ 15 ຄ່ຳ ເດືອນ 12 ໂດຍຄົນສະໄໝກ່ອນມີຄວາມເຊື່ອວ່າ ການຕີຄີແມ່ນການສ່ຽງທວາຍເຖິງເຫດການບ້ານເມືອງ. ເພິ່ນເວົ້າວ່າ ຖ້າຝ່າຍປົກຄອງຊະນະ ກໍຖວາຍວ່າ ປີນັ້ນປະຊາຊົນພົນລະເມືອງບໍ່ຄ່ອຍຢູ່ດີ, ຈະຖືກພວກຂຸນນາງບັງຄັບຂົ່ມເຫງ. ແຕ່ຖ້າປີໃດພົນລະເມືອງຊະນະ, ປີນັ້ນປະຊາຊົນຈະຢູ່ເຢັນເປັນສຸກ. ການຫຼິ້ນກິລາຕີຄີນີ້ ເພິ່ນຈະໃຊ້ໄມ້ໂງ່ໆນັ້ນຕີ ຫຼື ກໍລູກຄີໄປຫາໂກນ ທີ່ເພິ່ນກຳນົດໄວ້ຄື ກວ້າງ 3 ວາ, ສູງ 2 ວາ, ແຕ່ຫາກບໍ່ມີຕາໜ່າງ ຄືໂກນເຕະບານລູກຄີ, ຫຼໍ່ດ້ວຍຄາງປະສົມເຫຼັກ ແລະ ທອງ ເປັນຮູບມົນໆ. ກ່ອນຈະລົງເດີ່ນຕີຄີ, ເພິ່ນກໍຈັດແບ່ງຄົນອອກເປັນສອງຝ່າຍຄື ຝ່າຍໜຶ່ງເປັນຝ່າຍປົກຄອງ ແລະ ອີກຝ່າຍໜຶ່ງເປັນຝ່າຍພົນລະເມືອງ, ຊຶ່ງກຳນົດເອົາຝ່າຍລະ 20 ຫາ 30 ຄົນ. ເຊິ່ງການຕີຄີໃນຄັ້ງນີ້ ໂດຍລວມແລ້ວແມ່ນເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ, ຮັກສາໄດ້ວັດທະນະທຳຮີດຄອງປະເພນີທີ່ເຄີຍສືບທອດປະຕິບັດກັນມາແຕ່ບູຮານນະການ. ອັນນີ້ແມ່ນຂ້າພະເຈົ້າຊື່ ພໍ່ຕູ້ຄຳມີ ວົງພະຈັນ ຖືວ່າເປັນໃນນາມຈ້ຳຂອງເຈົ້າໄຊເສດຖາ ເພື່ອເປັນຕາງໜ້າໃຫ້ພໍ່ແມ່ປະຊາຊົນເບິດເມືອງໄຊເສດຖານີ້ແຫຼະ. ສະນັ້ນຈຶ່ງວ່າມາຮອດຊ່ວງໄລຍະນີ້ເປັນເດືອນ 12 ເພັງ ແມ່ນເປັນພິທີກຳຂອງກິລາບູຮານມາແຕ່ໃດວ່າຊັ້ນສາ ແຕ່ພໍ່ແຕ່ແມ່ ແຕ່ປູ່ຍ່າຕາຍາຍພຸ້ນລະ. ອັນນີ້ຊຶ່ງວ່າຮີດເກົ່າຄອງຫຼັງກໍບໍ່ໄດ້ປະ ບໍ່ໄດ້ລະຮີດເກົ່ານີ້ໄປ ຈົນເຖິງປັດຈຸບັນນີ້ກໍຈະໄດ້ນຳພາ ເພາະວ່າອີງໃສ່ທາງການ ທາງພັກທາງລັດ ເພິ່ນຊີ້ນຳນຳພາ ເພິ່ນໄດ້ເອົາໃຈໃສ່ ເພື່ອຕິດຕາມໃຫ້ທາງພວກເຮົານີ້ເຮັດພິທີກຳກິລາຕີຄີນີ້ ຈົນເຖິງປັດຈຸບັນນີ້. ສະນັ້ນຈຶ່ງວ່າກ່ອນຊິເຮັດກິລາຕີຄີນີ້ ເພາະວ່າມັນກໍມີຮີດຄອງມາແຕ່ໃດມາ ກໍຍ້ອນວ່າ ເພາະວ່າແຕ່ກ່ອນຫັ້ນລະແມ່ນເພິ່ນລະບໍ່ໄດ້ມີທີມໃດທີມໜຶ່ງ ແບບວ່າສົມມຸດວ່າມັນພະນັກງານນີ້ 100 ຄົນ ທີ່ປະຊາຊົນ 100 ຄົນ ທີ່ຖືວ່າລົງບາດດຽວ ເພິ່ນຈະຕີບາດດຽວເລີຍຊີ້ນະ. ບັດດຽວນີ້ຈຶ່ງວ່າການຈັດຕັ້ງພັກລັດເຮົາ ຖ້າວ່າລົງຫຼາຍຈັ່ງຊັ້ນ ມັນຊິເປັນການຫຍຸ້ງຍາກ. ສະນັ້ນຈຶ່ງວ່າເພິ່ນຈຶ່ງວ່າມາແບ່ງທີມເຮັດເປັນສອງທີມ ເພື່ອຫຍັງ? ເພື່ອໃຫ້ມັນສວຍສົດງົດງາມ ເພື່ອໃຫ້ແຂກຊາວຕ່າງຊາດບ້ານຕ່າງເມືອງຫັ້ນ ເພື່ອເຫັນວ່າ ໂອ້ ເນາະ ກິລາພື້ນບ້ານຢູ່ໃນນະຄອນຫຼວງວຽງຈັນພວກເຮົານີ້ ຈຶ່ງມີຫຼິ້ນແບບສວຍສົດງົດງາມ ເພື່ອເຮັດຕາມຮີດຕາມຄອງພໍ່ແມ່ທີ່ໄດ້ລະບຸມາແບບນັ້ນ. ຜ່ານການແຂ່ງຂັນ ຜົນປາກົດວ່າ ຝ່າຍປະຊາຊົນສາມາດເອົາຊະນະຝ່າຍປົກຄອງດ້ວຍຄະແນນ 7 ຕໍ່ 5. ທ່ານຜູ້ຊົມທີ່ເຄົາລົບ, ຢູ່ທາງດ້ານຫຼັງຂອງຂ້າພະເຈົ້າກໍຖືໄດ້ວ່າເປັນອີກໜຶ່ງກ້ອນກຳລັງທີ່ສຳຄັນ, ບໍ່ວ່າຈະງານບຸນ ຫຼືວ່າງານເທດສະການໃດໆກໍຕ້ອງມີ, ນັ້ນກໍຄືກ້ອນກຳລັງຊາວໜຸ່ມ. ເຊັ່ນດຽວກັນ ໃນງານບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ກໍໄດ້ມີກ້ອນກຳລັງຊາວໜຸ່ມອາສາສະໝັກທີ່ພ້ອມພຽງຮຽງໜ້າກັນ ມາຮັກສາຄວາມສະຫງົບປອດໄພໃຫ້ກັບມວນຊົນທີ່ວ່າໄດ້ມາທ່ຽວໃນງານບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ໃຫ້ມີຄວາມປອດໄພນັ້ນເອງ. ກຳລັງຊາວໜຸ່ມອາສາສະໝັກໄດ້ສະແດງພາລະບົດບາດທີ່ສຳຄັນໃນການຮັກສາຄວາມສະຫງົບຮຽບຮ້ອຍ ແລະ ຊ່ວຍເຫຼືອຜູ້ເຂົ້າຮ່ວມງານ ເພື່ອຮັບປະກັນບັນຍາກາດອັນຟົດຟື້ນ ແລະ ປອດໄພ ຕະຫຼອດການຈັດງານບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ເຊິ່ງທ່ານ ຫຸມແພງ ສີສົມບັດ ເລຂາຄະນະພັກບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ລາຍງານວ່າ ຄະນະຊາວໜຸ່ມນະຄອນຫຼວງແມ່ນໄດ້ເຂົ້າຮ່ວມງານບຸນພະທາດຫຼວງວຽງຈັນ ໃນລະຫວ່າງວັນທີ 1 ຫາ 5 ພະຈິກ 2025 ເຊິ່ງປະກອບມີສາມເມືອງ, ມີສະມາຊິກທັງໝົດ 3,500 ຄົນ, ປະຈຳຢູ່ 12 ຈຸດ ເພື່ອຮັກສາຄວາມເປັນລະບຽບ ແລະ ຄວາມປອດໄພໃນງານບຸນ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ. ມື້ນີ້ລະແມ່ນຂ້າພະເຈົ້າຕາງໜ້າໃຫ້ອະນຸປ້ອງກັນຄວາມສະຫງົບ ກໍຄືຊາວໜຸ່ມຂອງພວກເຮົາໄດ້ເຂົ້າຮ່ວມປ້ອງກັນບຸນທາດຫຼວງ ເຊິ່ງວ່າມາຈາກສາມເມືອງ, ສອງໂຮງຮຽນເອກະລາດທີ່ຂຶ້ນກັບຄະນະຊາວໜຸ່ມນະຄອນຫຼວງວຽງຈັນ. ເຊິ່ງຢູ່ໃນຫ້າມື້ນີ້ລະແມ່ນກຳລັງຊາວໜຸ່ມພວກເຮົາເຂົ້າປ້ອງກັນມີ 3,500 ກວ່າສະຫາຍ. ເຊິ່ງໃນແຕ່ລະມື້ພວກເຮົາກະແບ່ງຈຸກັນ ເຊິ່ງປະກອບມີຢູ່ 12 ຈຸຢູ່ໃນທາດຫຼວງນີ້ ແລ້ວກະສາມຈຸຢູ່ໄອເຕັກ. ມາຮອດປັດຈຸບັນນີ້ກໍແມ່ນຖືວ່າມວນຊົນກຳລັງເຂົ້າຮ່ວມບຸນນະມັດສະການພະທາດຫຼວງຢ່າງໜາແໜ້ນເນາະ. ທ້າຍນີ້ກໍຂໍຝາກພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ ເຂົ້າຮ່ວມບຸນນະມັດສະການພະທາດຫຼວງນີ້ ຈົ່ງມີສະຕິລະມັດລະວັງຕໍ່ກັບປາກົດການຫຍໍ້ທໍ້ ແລະກະມ່ວນຊື່ນຢູ່ໃນບຸນນະມັດສະການພະທາດຫຼວງ ໃຫ້ມີບັນຍາກາດຢ່າງຟົດຟື້ນ. ຖືວ່າບັນຍາກາດໃນໄລຍະສອງສາມມື້ຜ່ານມານີ້ເນາະ ກໍຖືວ່າມີບັນຍາກາດຟົດຟື້ນ ແລະກະມີບັນຍາກາດດີ, ອາກາດກໍເໝາະສົມຢູ່ໃນປີນີ້ເນາະ. ພ້ອມນັ້ນ, ເພື່ອເຮັດໃຫ້ບັນຍາກາດໃນການທ່ຽວງານບຸນພະທາດຫຼວງວຽງຈັນໃນປີນີ້ມີຄວາມຄຶກຄື້ນມ່ວນຊື່ນ ແລະ ມີຄວາມສະຫງົບປອດໄພນັ້ນ, ຜູ້ທີ່ຈະເດີນທາງເຂົ້າຮ່ວມງານບຸນ ຈົ່ງພ້ອມກັນຍົກສູງສະຕິລະວັງຕົວ, ປົກປັກຮັກສາຊັບສິນເງິນຄຳ, ເຄື່ອງປະດັບທີ່ມີຄຸນຄ່າສູງຂອງຕົນໃຫ້ດີ ຫຼື ບໍ່ຄວນເອົາມາໃນງານບຸນເປັນຈຳນວນຫຼວງຫຼາຍ ເພື່ອປ້ອງກັນບໍ່ໃຫ້ກຸ່ມຄົນບໍ່ດີສວຍໂອກາດເຄື່ອນໄຫວກໍ່ອາຊະຍາກຳ ເຊັ່ນ ປຸ້ນຈີ້, ຊິງຊັບ, ລັກຊັບ, ລວງກະເປົາ, ແຫກກະເປົາຢູ່ໃນງານບຸນ ແລະ ອື່ນໆ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວນີ້ຈະນຳທ່ານຜູ້ຊົມໄປຕິດຕາມພາບບັນຍາກາດໃນງານບຸນນະມັດສະການພະທາດຫຼວງວຽງຈັນໃນທີ່ຜ່ານມາ, ເຊິ່ງມີບັນຍາກາດຄຶກຄື້ນມ່ວນຊື່ນ, ມີມວນຊົນເຂົ້າຮ່ວມຢ່າງຄັບຄ້າໜາແໜ້ນ. ໃນຕະຫຼອດຫຼາຍວັນຜ່ານມານີ້ ຂອງການສະເຫຼີມສະຫຼອງບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ແມ່ນເຕັມໄປດ້ວຍບັນຍາກາດອັນເບີກບານມ່ວນຊື່ນ, ເຊິ່ງໄດ້ມີພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ແລະ ຈາກຕ່າງແຂວງຕ່າງໆໃນທົ່ວປະເທດ ໄດ້ເຂົ້າມາທ່ຽວຊົມບຸນພະທາດຫຼວງຢ່າງຫຼວງຫຼາຍ, ເຮັດໃຫ້ແຕ່ລະວັນມີບັນຍາກາດທີ່ຟົດຟື້ນ, ສົມກັບເປັນປາງບຸນໃຫຍ່ຂອງຊາດ ທີ່ປະຊາຊົນເຮົາທຸກທ້ອງຖິ່ນມີຄວາມປາດຖະໜາ ຢາກຈະມາໃນທຸກປີ ເພື່ອສັກກາລະບູຊາພະທາດຫຼວງ ທີ່ເປັນມິ່ງຂວັນຂອງຄົນລາວທັງຊາດ. ນອກຈາກນີ້ແລ້ວ, ກໍຍັງມີນັກທ່ອງທ່ຽວຕ່າງປະເທດ ແລະ ຄົນລາວທີ່ອາໄສຢູ່ຕ່າງແດນ ກໍໄດ້ເຂົ້າມາທ່ຽວຊົມບຸນພະທາດຫຼວງເປັນຈຳນວນຫຼາຍ, ອັນໄດ້ເຮັດໃຫ້ບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນ. ສິ່ງສຳຄັນການຈັດບຸນ ກໍເພື່ອປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ. ສຳລັບພະທາດຫຼວງວຽງຈັນນີ້ ແມ່ນສ້າງຂຶ້ນໃນສະໄໝພະເຈົ້າໄຊຍະເສດຖາທິລາດ ໃນປີ ຄ.ສ. 1566 ໂດຍກໍ່ກວມເອົາພະທາດເກົ່າທີ່ບັນພະບຸລຸດເຮົາໄດ້ສ້າງໄວ້ ແລະ ຕັ້ງຊື່ວ່າພະທາດໂລກະຈຸລາມະນີ ມະຫາລັດຕະນະເຈດີ ເຊິ່ງມີຄວາມໝາຍວ່າ ພະທາດແກ້ວດວງປະເສີດອັນຍອດຍິ່ງຂອງໂລກ. ພະທາດຫຼວງເປັນປູຊະນີຍະສະຖານສຳຄັນອັນດັບໜຶ່ງຂອງຊາດ, ເປັນບ່ອນບັນຈຸຝຸ່ນອັດຖິຂອງພະສຳມາສຳພຸດທະເຈົ້າ ແລະ ຄຳສັ່ງສອນຂອງພະອະລະຫັນຕາສຳມາສຳພຸດທະເຈົ້າ, ຊຶ່ງໃນເວລານັ້ນປະມານ ພ.ສ. 236. ພະເຈົ້າອະໂສກມະຫາລາດ ຜູ້ຄອງຊົມພູທະວີບ ຫຼື ອິນເດຍ ໄດ້ແຕ່ງໃຫ້ພະອະລະຫັນຫ້າອົງ ນຳເອົາຝຸ່ນອັດຖິຂອງພະພຸດທະເຈົ້າ ໃສ່ອູບມາຝັງໄວ້ທີ່ພູເຂົາຫຼວງ ຫຼື ພະທາດຫຼວງໃນປັດຈຸບັນ. ດັ່ງນັ້ນ, ພະທາດຫຼວງວຽງຈັນຈຶ່ງມີຄວາມສຳຄັນໃນທາງພຸດທະສາສະໜາມາຕັ້ງແຕ່ອະດີດ ແລະ ໄດ້ກາຍມາເປັນມໍລະດົກທາງວັດທະນະທຳອັນລ້ຳຄ່າຂອງຊາດຈົນເທົ່າທຸກວັນນີ້. ການສະແດງສິລະປະຢູ່ເວທີກາງເປັນພາກສ່ວນໜຶ່ງທີ່ໄດ້ປະກອບສ່ວນເຂົ້າໃນງານບຸນນະມັດສະການພະທາດຫຼວງວຽງຈັນ ເປັນປະຈຳທຸກໆປີ ແລະ ປີ 2025 ນີ້ ກໍໄດ້ນຳເອົາທີມງານສິລະປະມາສະແດງໃຫ້ມວນຊົນ ກໍຄືຜູ້ທີ່ເຂົ້າມາທ່ຽວງານ ໄດ້ຮັບຊົມເພື່ອເປັນການເຜີຍແຜ່ສິລະປະວັດທະນະທຳອັນດີງາມຂອງຊາດໃຫ້ແຂກຄົນນັກທ່ອງທ່ຽວໄດ້ຮັບຊົມ ແລະ ທັງເປັນການສ້າງບັນຍາກາດເບີກບານມ່ວນຊື່ນ ໃຫ້ກັບຜູ້ທີ່ມາທ່ຽວໃນງານບຸນພະທາດຫຼວງນຳອີກ. ສຳລັບການສະແດງສິລະປະໃນແຕ່ລະຄ່ຳຄືນປະກອບມີ ການສະແດງດົນຕີພື້ນເມືອງປະສົມປະສານກັບດົນຕີພື້ນບ້ານ, ມີຂັບລຳທີ່ເປັນເອກະລັກຂອງແຕ່ລະທ້ອງຖິ່ນ, ການສະແດງບົດຟ້ອນທີ່ອ່ອນຊ້ອຍສວຍງາມ, ມີເປົ່າແຄນທີ່ເປັນເອກະລັກຂອງຄົນລາວ, ພ້ອມທັງການຮ້ອງເພງທີ່ສ້າງຄວາມເບີກບານມ່ວນຊື່ນ ແລະ ຍັງມີການສະແດງກາຍະສິນທີ່ຕື່ນເຕັ້ນສວຍງາມ ແລະ ອື່ນໆອີກຫຼາຍລາຍການ. ການສະແດງສິລະປະໃນແຕ່ລະວັນແມ່ນມາຈາກສະໂມສອນດ່ານຊ້າງ, ສິລະປະໂນນຄໍ້, ກອງສິລະປະປ້ອງກັນຄວາມສະຫງົບ ແລະ ພາກສ່ວນກອງສິລະປາກອນແຫ່ງຊາດ, ເຊິ່ງໃນມື້ໜຶ່ງຈະສະແດງປະມານ 20 ກວ່າລາຍການ ແລະ ແຕ່ລະລາຍການສະແດງແມ່ນຈະບໍ່ຊ້ຳກັນ ເພື່ອໃຫ້ຜູ້ຊົມມີຄວາມເບີກບານມ່ວນຊື່ນ. ເວົ້າລວມແລ້ວ, ເວທີກາງສະແດງສິລະປະດັ່ງກ່າວນີ້ກໍເປັນພາກສ່ວນໜຶ່ງທີ່ສຳຄັນ ແລະ ສາມາດດຶງດູດຜູ້ທີ່ມາທ່ຽວຊົມໃນງານບຸນນະມັດສະການພະທາດຫຼວງວຽງຈັນ ໄດ້ເຂົ້າມາຊົມການສະແດງໃນແຕ່ລະວັນໄດ້ເປັນຢ່າງດີ, ເຊິ່ງການສະແດງແມ່ນເລີ່ມແຕ່ຄ່ຳຄືນຂອງວັນທີ 1 ຫາ 5 ພະຈິກ 2025 ນີ້. ບໍລິການດ້ານກະສິກຳ ແລະ ຊົນນະບົດຂອງທຸກຄົນ, ບໍ່ວ່າຈະເປັນຊົນເຜົ່າ ຫຼື ກຸ່ມຄົນທີ່ຢູ່ຫ່າງໄກສອກຫຼີກ. ທຸກຄົນຕ້ອງມີໂອກາດດ້ານການເຂົ້າເຖິງຊັບພະຍາກອນ, ເຕັກໂນໂລຊີ, ການສຶກສາອັນຈຳເປັນ, ຈະຮ່ວມກັນສ້າງລະບົບທີ່ເປີດກວ້າງ ແລະ ຍຸຕິທຳ, ເພື່ອທຸກຄົນຈະໄດ້ຮັບການພັດທະນາທີ່ທຽບເທົ່າກັນ, ການຜະລິດທີ່ດີກວ່າ ແລະ ສິ່ງແວດລ້ອມທີ່ດີກວ່າ. ໂດຍພວກເຮົາຕ້ອງການການຜະລິດທີ່ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ການຈັດການສິນຄ້າເກັບຮັກສາ ແລະ ການຕະຫຼາດທີ່ມີປະສິດທິພາບ. ນອກນີ້ຍັງຈະສຸມໃສ່ສິ່ງແວດລ້ອມ ໂດຍສົ່ງເສີມການຜະລິດແບບຍືນຍົງ, ຫຼຸດຜ່ອນການນຳໃຊ້ສານເຄມີ ແລະ ປົກປັກຮັກສາຊັບພະຍາກອນທຳມະຊາດເພື່ອຄົນຮຸ່ນຫຼັງ. ໂພຊະນາການ, ການພັດທະນາກະສິກຳ ແລະ ຊົນນະບົດ ຕ້ອງມີຄວາມສະເໝີພາບກັນ, ໂດຍຈະສົ່ງເສີມການຜະລິດອາຫານທີ່ມີໂພຊະນາການປອດໄພ ແລະ ການຈັດການສະບຽງອາຫານທີ່ມີປະສິດທິພາບ. ໂພຊະນາການທີ່ດີຈະຊ່ວຍສ້າງສຸຂະພາບແຂງແຮງ ແລະ ຊຸມຊົນມີຄວາມສົມດຸນ ແລະ ກິດຈະການຫຼັກເພື່ອຊີວິດທີ່ດີ, ເຊິ່ງຈະລວມເຖິງການສ້າງແຫຼ່ງລາຍຮັບເພີ່ມ, ການພັດທະນາທັກສະຊີວິດ, ການສ້າງເງື່ອນໄຂໃຫ້ຊາວກະສິກອນ ແລະ ຊຸມຊົນສາມາດພັດທະນາຕົວເອງໄດ້ຢ່າງເຂັ້ມແຂງ. ງານເວທີສຳມະນາຄັ້ງນີ້ຈະເປັນເວທີໃຫ້ພວກເຮົາໄດ້ຮຽນຮູ້, ແບ່ງປັນ ແລະ ສ້າງແຮງບັນດານໃຈໃຫ້ເຊິ່ງກັນແລະກັນ. ເຊື່ອໝັ້ນວ່າດ້ວຍຄວາມຮ່ວມມື ແລະ ຄວາມຕັ້ງໃຈອັນແໜ້ນແຟ້ນຂອງພວກເຮົາທຸກຄົນ ຈະສາມາດບັນລຸເປົ້າໝາຍທີ່ວາງໄວ້ ແລະ ສ້າງການປ່ຽນແປງທີ່ຍືນຍົງໃຫ້ແກ່ຊຸມຊົນຊົນນະບົດຫ່າງໄກສອກຫຼີກ. ພິທີໄດ້ຈັດຂຶ້ນໃນວັນທີ 5 ພະຈິກ 2025 ທີ່ໂຮງຮຽນມັດທະຍົມຕອນຕົ້ນໜອງຫ້າງ ເມືອງທ່າແຂກ ໂດຍການເຂົ້າຮ່ວມຂອງທ່ານ ດອນຄຳ ແສງດາວົງ ຮອງປະທານຄະນະກຳມະການປົກຄອງເມືອງທ່າແຂກ, ທ່ານ ຄຳມອນ ພົມພິພັກ ຮອງປະທານຄະນະກຳມະການປົກຄອງເມືອງໜອງບົກ, ທ່ານ ຈູ ສຽງ ຫຼີ ຮອງອຳນວຍການບໍລິສັດ ຝຸ່ນໂປຕາສອາຊີ ໂປຕາສສາກົນລາວ ຈຳກັດຜູ້ດຽວ. ມີບັນດາຕາງໜ້າອຳນາດການປົກຄອງບ້ານ 11 ບ້ານ, ພະນັກງານທີ່ກ່ຽວຂ້ອງຂອງບໍລິສັດ, ຄູອາຈານ, ພໍ່ແມ່ປະຊາຊົນ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ຫຼິວ ເຟີຍຫຼົງ ຫົວໜ້າພະແນກບໍລິຫານສັງລວມຂອງບໍລິສັດຝຸ່ນໂປຕາສອາຊີ ໂປຕາສສາກົນລາວ ໄດ້ຕາງໜ້າໃຫ້ແກ່ບໍລິສັດກ່າວມີຄຳເຫັນວ່າ ທາງບໍລິສັດໄດ້ຍຶດໝັ້ນແນວຄິດແຫ່ງການພັດທະນາທີ່ວ່າ ສະແຫວງຫາຄວາມຈິງ, ເຮັດແທ້ທຳຈິງ, ປະສານສົມທົບຮັບຜິດຊອບ ແລະ ມີໄຊຊະນະຮ່ວມກັນ. ການສະແຫວງຫາຄວາມຈິງແມ່ນທັດສະນະຄະຕິຂອງບໍລິສັດໃນການສຳຫຼວດຊັບພະຍາກອນ ແລະ ສະແຫວງຫາຄວາມຈິງ, ເຮັດແທ້ທຳຈິງ ແມ່ນການເຮັດຕົວຈິງໃນການທຸກໆວຽກງານປະສານສົມທົບ. ເຮັດໃຫ້ພວກເຮົາເຮັດວຽກຮ່ວມກັນກັບລັດຖະບານທ້ອງຖິ່ນ ແລະ ປະຊາຊົນຢ່າງໃກ້ຊິດ, ຮັບຜິດຊອບ ແມ່ນຄຳໝັ້ນສັນຍາຂອງບໍລິສັດທີ່ມີຕໍ່ສັງຄົມ. ໄຊຊະນະຮ່ວມກັນແມ່ນເປົ້າໝາຍຂອງບໍລິສັດ, ໂດຍແນວຄິດດັ່ງກ່າວ ເປັນຄູ່ມືຊີ້ແຈງ ພວກເຮົາຈຶ່ງໄດ້ພັດທະນາເຕີບໃຫຍ່ຂຶ້ນຢ່າງຕໍ່ເນື່ອງ ແລະ ສ້າງສາຍສຳພັນອັນເລິກເຊິ່ງກັບຜືນແຜ່ນດິນແຫ່ງນີ້. ການຈັດຕັ້ງໂຄງການຮ່ວມກໍ່ສ້າງ, ຮ່ວມແບ່ງປັນ ມີຄວາມສຳຄັນທີ່ສຸດຕໍ່ການພັດທະນາຮ່ວມກັນລະຫວ່າງວິສາຫະກິດກັບບ້ານ. ສຳລັບບໍລິສັດມີການສະແດງອອກເຖິງຄວາມຮັບຜິດຊອບຕໍ່ສັງຄົມ ແລະ ຍັງແມ່ນທາງເລືອກທີ່ຈຳເປັນທີ່ພວກເຮົາສາມາດເຊື່ອມໂຍງເຂົ້າກັບທ້ອງຖິ່ນ ແລະ ການພັດທະນາແບບຍືນຍົງ ໂດຍການຮ່ວມມືກັບຊຸມຊົນ ໂດຍເຂົ້າໃຈຄວາມຕ້ອງການ ແລະ ວັດທະນະທຳທ້ອງຖິ່ນໄດ້ດີຍິ່ງຂຶ້ນ, ເຊິ່ງໄດ້ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ຜານການພັດທະນາຂອງບໍລິສັດ. ສຳລັບການມີສ່ວນຮ່ວມຂອງລັດວິສາຫະກິດ ສາມາດນຳມາເຊິ່ງທຶນຮອນ, ເຕັກໂນໂລຊີ, ປະສົບການດ້ານການຄຸ້ມຄອງ, ຊຶ່ງຈະຊ່ວຍສົ່ງເສີມດ້ານການພັດທະນາເສດຖະກິດຂອງບ້ານ, ພື້ນຖານໂຄງລ່າງ, ຍົກສູງດ້ານການສຶກສາ ແລະ ສາທາລະນະສຸກ. ໂຄງການຮ່ວມກໍ່ສ້າງແບ່ງປັນໄລຍະທີ 1 ປະຈຳປີ 2025 ມູນຄ່າ 1 ຕື້ 75 ລ້ານກວ່າກີບ ໃຫ້ແກ່ 11 ບ້ານ, ເຊິ່ງກວມເອົາສອງເມືອງຂອງແຂວງຄຳມ່ວນ ຄື ເມືອງທ່າແຂກ ແລະ ເມືອງໜອງບົກ. ໃນນັ້ນເມືອງທ່າແຂກມີສີ່ບ້ານ, ມູນຄ່າຊ່ວຍເຫຼືອ 350 ລ້ານກີບ ແລະ ສຳລັບເມືອງໜອງບົກ ປະກອບມີເຈັດບ້ານ, ມູນຄ່າຊ່ວຍເຫຼືອ 725 ລ້ານກີບ. ເຊິ່ງໄລຍະເປີດໂຄງການໄລຍະທີ 1 ແມ່ນໄດ້ເລີ່ມຕົ້ນມອບທຶນຊ່ວຍເຫຼືອແກ່ໂຮງຮຽນມັດທະຍົມຕອນຕົ້ນໜອງຫ້າງ ໃນມູນຄ່າ 100 ລ້ານກີບ ປະກອບມີ 16 ລາຍການ. ການແກ້ໄຂບັນຫາຢາເສບຕິດໃນນະຄອນຫຼວງວຽງຈັນ ພາຍໃນເດືອນກັນຍາ 2025 ທາງເຈົ້າໜ້າທີ່ສາມາດມ້າງລາຍຄະດີຢາເສບຕິດໄດ້ທັງໝົດ 75 ເລື່ອງ, ກັກຜູ້ຕ້ອງຫາໄດ້ 127 ຄົນ, ຕ່າງປະເທດສີ່ຄົນ, ສາມາດຍຶດຂອງກາງຢາເສບຕິດໄດ້ຄື ຢາບ້າ 200,000 ກວ່າເມັດ, ເຮໂຣອິນຫົກແທ່ງ, ຢາອີ 100 ກວ່າເມັດ, ໃບກະທ່ອມ 1,000 ກວ່າກິໂລ, ນ້ຳກະທ່ອມ 200 ກວ່າຕຸກ, ຢາດີໄອ 2,000 ກວ່າແກ້ວ, ຢາສູບໄຟຟ້າ 2,000 ກວ່າອັນ, ຄໍລາເຈນ 100 ກວ່າຊອງ ແລະ ຢາເສບຕິດປະເພດອື່ນໆອີກຈຳນວນໜຶ່ງ. ນອກນີ້ຍັງສາມາດຍຶດເຄື່ອງປະສົມຢາເສບຕິດໜຶ່ງເຄື່ອງ, ບລັອກອັດຢາເສບຕິດຫົກບລັອກ, ຊິງຊັ່ງນ້ຳໜັກ, ອາວຸດປືນສອງກະບອກ ແລະ ລູກປືນ 21 ລູກ. ຂ້າພະເຈົ້າຂໍອະນຸຍາດລາຍງານສະພາບບັນຫາຢາເສບຕິດຢູ່ໃນນະຄອນຫຼວງວຽງຈັນເນາະ ປະຈຳເດືອນ 9 2025 ເຫັນວ່າມີການເຄື່ອນໄຫວລັກລອບຄ້າຂາຍ ແລະ ມົ້ວສຸມເສບຢາເສບຕິດເປັນວົງກວ້າງ, ຊຶ່ງມັນສະແດງອອກໃນການຈັບກຸມ ແລະ ດຳເນີນຄະດີ ມ້າງລາຍຄະດີຂອງບັນດາເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດນະຄອນຫຼວງວຽງຈັນເນາະ. ທຽບໃສ່ໃນ 1 ເດືອນຜ່ານມາ ເຫັນວ່າຫຼຸດລົງຢູ່ 31 ເລື່ອງເນາະ. ພົນຈັດຕະວາ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ປະທານຄະນະກຳມະການອົງການປົກຄອງແຂວງໄຊສົມບູນ ພ້ອມດ້ວຍຄະນະ ໄດ້ລົງຕິດຕາມ ແລະ ຊຸກຍູ້ສະພາບການຟື້ນຟູບູລະນະຄວາມເສຍຫາຍທີ່ໄດ້ຮັບຜົນກະທົບຈາກພາຍຸບົວລອຍຢູ່ບ້ານກໍໄຮ່ ເມືອງອະນຸວົງ, ໂດຍມີຫຼາຍພາກສ່ວນທີ່ກ່ຽວຂ້ອງພາຍໃນແຂວງເຂົ້າຮ່ວມ. ການລົງຕິດຕາມຊຸກຍູ້ໃນຄັ້ງນີ້, ພົນຈັດຕະວາ ບົວພັນ ອິນທະປັນຍາ ໄດ້ມີຄຳເຫັນຊີ້ນຳໃຫ້ອຳນາດການປົກຄອງບ້ານ ຕະຫຼອດຮອດພະນັກງານກໍ່ສ້າງຮາກຖານການເມືອງປະຈຳບ້ານກໍໄຮ່ ຈົ່ງເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພໍ່ແມ່ປະຊາຊົນມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ພ້ອມທັງປຸກລະດົມເຂົາເຈົ້າໃຫ້ເອົາໃຈໃສ່ຟື້ນຟູປົວແປງ, ປົກປັກຮັກສາອະນາໄມ ແລະ ສຸຂະອະນາໄມຕ່າງໆໃຫ້ສະອາດ, ໂດຍໃຫ້ອຳນາດການປົກຄອງບ້ານຕິດຕາມຂຶ້ນແຜນອັນໃດຄວນເຮັດກ່ອນ ແລະ ແກ້ໄຂສິ່ງທີ່ຈຳເປັນເສຍກ່ອນ, ພ້ອມທັງມອບໃຫ້ເມືອງເປັນຜູ້ປະສານງານ. ຄຽງຄູ່ກັນນີ້ ກໍໃຫ້ອຳນາດການປົກຄອງບ້ານ, ກົມກອງຮາກຖານ, ກົມກອງທະຫານ ປຸກລະດົມຂະບວນການປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງແຂງແຮງ, ເດັດດ່ຽວ, ເດັດຂາດຕໍ່ບັນຫາຕ່າງໆທີ່ອາດຈະເກີດຂຶ້ນ. ທັງໝົດນັ້ນມັນແມ່ນຄວາມຮັບຜິດຊອບຂອງການຈັດຕັ້ງພັກ, ກົມກອງກໍ່ສ້າງຮາກຖານ ເປັນພາກສ່ວນທີ່ເອົາໃຈໃສ່ປ້ອງກັນເວນຍາມ ເພື່ອກະກຽມໃສ່ວັນຊາດທີ 2 ທັນວາ ໃຫ້ເປັນຂະບວນການໃຫຍ່ ໂດຍຮັບປະກັນຄວາມປອດໄພ ແລະ ພ້ອມກັນປົກປັກຮັກສາ ແລະ ພັດທະນາບ້ານກໍໄຮ່ ໃຫ້ຈະເລີນກ້າວໜ້າຂຶ້ນເທື່ອລະກ້າວ. ພ້ອມນີ້ ທ່ານພ້ອມດ້ວຍຄະນະ ຍັງໄດ້ມອບເງິນຈຳນວນ 14 ລ້ານກວ່າກີບ ແລະ ເຂົ້າສານ 1,620 ກິໂລ ແລະ ສືບຕໍ່ລົງກວດກາເບິ່ງສະພາບຕົວຈິງຢູ່ເຂດທ່າວຽງໄຊ, ເມືອງທ່າໂທມ ເປັນຕົ້ນ ຂົວອູ່ບ້ານນາຊົງ ແລະ ບ້ານນາຫ້ອງຕື່ມອີກ. ການລົງຕິດຕາມຊຸກຍູ້ໃນຄັ້ງນີ້ ສະແດງເຖິງຄວາມເປັນຫ່ວງເປັນໃຍ ຂອງການນຳພາກລັດ ກໍຄືການນຳແຂວງໄຊສົມບູນ ທີ່ມີຕໍ່ປະຊາຊົນຕະຫຼອດມາ, ທັງເປັນການຕິດຕາມກວດກາສະພາບຄວາມເສຍຫາຍຕົວຈິງ ເພື່ອຮີບຮ້ອນຟື້ນຟູບູລະນະ ແລະ ໃຫ້ທຸກພາກສ່ວນທີ່ກ່ຽວຂ້ອງເກັບກຳຂໍ້ມູນສັງລວມລະອຽດ ເພື່ອຈະໄດ້ຊອກຫາວິທີແກ້ໄຂຜົນກະທົບຂອງປະຊາຊົນໃນເບື້ອງຕົ້ນໃຫ້ວ່ອງໄວ ແລະ ເຮັດໃຫ້ສະພາບການເປັນຢູ່ຂອງເຂົາເຈົ້າໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ເພື່ອກະກຽມຄວາມພ້ອມທາງດ້ານວຽກງານສື່ສານມວນຊົນໃນການໂຄສະນາເຜີຍແຜ່ຢ່າງກວ້າງຂວາງ, ຮັບໃຊ້ໃຫ້ແກ່ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ນີ້, ມາຮອດປັດຈຸບັນວຽກງານດັ່ງກ່າວແມ່ນມີຄວາມພ້ອມແລ້ວເຖິງ 90 ກວ່າສ່ວນຮ້ອຍ. ດັ່ງນັ້ນ, ມາໃນວັນທີ 5 ພະຈິກ 2025 ທີ່ຄະນະໂຄສະນາອົບຮົມສູນກາງພັກ, ທ່ານ ສົມສະຫວັດ ພົງສາ ຫົວໜ້າກົມສື່ມວນຊົນ, ທັງເປັນຫົວໜ້າຄະນະກຳມະການໂຄສະນາຂ່າວສານ ຄະນະໂຄສະນາອົບຮົມສູນກາງພັກ ກໍໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບວຽກງານດັ່ງກ່າວວ່າ. ສະບາຍດີ, ຂ້າພະເຈົ້າຊື່ ສົມສະຫວັດ ພົງສາ ຢູ່ໃນຄະນະກຳມະການໂຄສະນາຂ່າວສານໃຫ້ແກ່ງານມະຫະກຳກິລາແຫ່ງຊາດວຽງຈັນເກມ ປີ 2025 ນີ້, ໃນນາມເປັນຫົວໜ້າຄະນະກຳມະການໂຄສະນາຂ່າວສານ, ຂ້າພະເຈົ້າກະມີຄວາມຍິນດີທີ່ໄດ້ຮ່ວມງານພ້ອມດ້ວຍອ້າຍນ້ອງທັງສື່ມວນຊົນທັງໝົດ, ເຊິ່ງວ່າເປັນກອງທັບສື່ມວນຊົນທີ່ຈະໄດ້ຮັບໃຊ້ໃຫ້ແກ່ງານໃນຄັ້ງນີ້. ຄະນະກຳມະການຂອງພວກເຮົາປະກອບມີຫຼາຍໜ່ວຍງານເນາະ, ເຊັ່ນວ່າໜ່ວຍງານກອງເລຂາ, ໜ່ວຍງານໂຄສະນາ, ໜ່ວຍງານຖ່າຍທອດສົດ. ຢູ່ໃນໜ່ວຍງານຖ່າຍທອດສົດຈະມີທັງໂທລະພາບ, ມີທັງວິທະຍຸ ແລະກະສູນຂ່າວ, ເຊິ່ງໜ້າທີ່ຂອງພວກເຮົາກະແມ່ນຮັບໃຊ້ໃນການໂຄສະນາງານດັ່ງກ່າວໃຫ້ມັນກວ້າງຂວາງ, ໃຫ້ມັນຟົດຟື້ນ, ເຊິ່ງວ່າກ່ອນໜ້າຈະໄປຮອດງານດັ່ງກ່າວນີ້ ພວກເຮົາກໍມີການກະກຽມຄວາມພ້ອມຫຼາຍດ້ານເນາະ, ບໍ່ວ່າຈະເປັນການອອກຂ່າວໃຫ້ແກ່ການເຄື່ອນໄຫວຂອງຄະນະກຳມະການຕ່າງໆ, ເຊັ່ນວ່າໃນມໍ່ໆມານີ້ກໍມີການແລ່ນທວນໄຟໃນຂອບເຂດນະຄອນຫຼວງວຽງຈັນ ກໍຄືທັງເກົ້າຕົວເມືອງ, ເຊິ່ງວ່າກະຍັງພວມດຳເນີນໄປຢູ່. ແລະ ນອກຈາກນັ້ນ ພວກເຮົາກໍໄດ້ມີການກະກຽມສູນຂ່າວພາຍໃນ, ກະກຽມເລື່ອງວາງສະແດງ, ໂດຍສະເພາະແມ່ນຮູບພາບປະຫວັດສາດຄວາມເປັນມາຂອງງານກິລາມະຫະກຳແຫ່ງຊາດນີ້, ແລະກະໜ່ວຍງານຖ່າຍທອດສົດ ເຊິ່ງນຳໂດຍໂທລະພາບແຫ່ງຊາດ ໄດ້ເປັນເຈົ້າການໃນການກະກຽມ, ເຊິ່ງວ່າມາຮອດປັດຈຸບັນນີ້ ຖືວ່າແຕ່ລະໜ່ວຍງານຂອງພວກເຮົານີ້ ຖືວ່າມີຄວາມພ້ອມປະມານ 90 ກວ່າເປີເຊັນເນາະ. ແລະກະພ້ອມກັນນັ້ນກະຍັງໄດ້ເຄື່ອນໄຫວໂຄສະນາໃຫ້ແກ່ຂະບວນການຕ່າງໆທີ່ເກີດຂຶ້ນໃນນະຄອນຫຼວງວຽງຈັນ, ບໍ່ວ່າຈະເປັນງານບຸນນະມັດສະການພະທາດຫຼວງ, ການກະກຽມໂຄສະນາໃຫ້ແກ່ຕ້ອນຮັບວັນຊາດທີ 2 ທັນວາຄົບຮອບ 50 ປີ, ແລະກະຍັງກອງປະຊຸມສະພາອີກເນາະ. ສະນັ້ນລະ ສື່ມວນຊົນພວກເຮົາກະມີພາລະກິດອັນໜັກໜ່ວງ, ຈຶ່ງຮຽກຮ້ອງມາຍັງບັນດາສື່ມວນຊົນຊ່ວຍກັນປະກອບສ່ວນ. ອັນນີ້ແມ່ນອັນໜຶ່ງ. ອັນທີສອງກະຫຼີກລ່ຽງບໍ່ໄດ້ເນາະ, ເນື່ອງຈາກວ່າຫຼາຍເຫດການທີ່ເກີດຂຶ້ນນະປັດຈຸບັນ, ພວກເຮົາກະຍັງມີຄວາມກຽມພ້ອມໃນການໂຄສະນາການມີສ່ວນຮ່ວມຂອງປະຊາຊົນເນາະ, ພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ພະນັກງານ, ທະຫານ, ຕຳຫຼວດ ທີ່ວ່າໃນນາມເຮົາເປັນເຈົ້າພາບຢູ່ໃນນະຄອນຫຼວງວຽງຈັນ. ພວກເຮົາ ຢູ່ໃນການກະກຽມຂອງພວກເຮົານີ້ ພວກເຮົາກໍໄດ້ມີການ ນອກຈາກກະກຽມກຳລັງພົນແລ້ວເນາະ, ພວກເຮົາໄດ້ກະກຽມກຳລັງເຄື່ອງມື ໂດຍສະເພາະວັດຖຸອຸປະກອນຕ່າງໆ, ບໍ່ວ່າຈະເປັນຢູ່ໃນຫ້ອງສູນຂ່າວ, ບໍ່ວ່າຈະເປັນຢູ່ໃນໜ່ວຍງານຖ່າຍທອດສົດ ແລະກຳລັງຈຳນວນພົນນີ້ ພວກເຮົາກໍໄດ້ມີເຮັດຂໍ້ຕົກລົງເນາະ. ສຳລັບແຜນການຈັດຕັ້ງປະຕິບັດໃນຕໍ່ໜ້າຂອງກຳມະການໂຄສະນາຂ່າວສານ ແມ່ນສືບຕໍ່ໂຄສະນາໂລໂກ້, ສັດນຳໂຊກ, ຄຳຂວັນ, ນັກກິລາ ແລະ ອື່ນໆ ທີ່ຕິດພັນກັບການກະກຽມໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ, ສືບຕໍ່ຈັດຄະນະສື່ມວນຊົນສຳພາດກຳມະການ ແລະ ແລ່ນທວນໄຟອີກສອງຕົວເມືອງ, ສົມທົບກັບກຳມະການເປີດປິດ ແລະ ກຳມະການແລ່ນທວນໄຟ ເພື່ອຄົ້ນຄວ້າດ້ານເນື້ອໃນ ແລະ ຮູບການໂຄສະນາແຫ່ຂະບວນຢູ່ແຕ່ລະເມືອງ ຕາມການສະເໜີ ໜີຂອງກອງເລຂາ, ສືບຕໍ່ປະສານກັບກຳມະການກອງເລຂາ ແລະ ກຳມະການເສດຖະກິດລະດົມທຶນ ໃນການຈັດຊື້ຈັດຈ້າງອຸປະກອນໃສ່ສູນຂ່າວ ແລະ ຄ່າແຮງງານກຳມະການໂຄສະນາ ໃຫ້ໄດ້ກ່ອນການເປີດງານ, ສືບຕໍ່ປະສານສົມທົບກັບກອງເລຂາ ເພື່ອເລັ່ງບູລະນະຫ້ອງຖະແຫຼງຂ່າວ ແລະ ຫ້ອງສູນຂ່າວໃຫ້ທັນຕິດຕັ້ງອຸປະກອນ ແລະ ອິນເຕີເນັດໃຊ້, ສືບຕໍ່ການອອກບັດຮັບໃຊ້ໃຫ້ແກ່ກຳມະການໂຄສະນາຂ່າວສານ ແລະ ນັກຂ່າວທຸກທ່ານ ໃຫ້ໄດ້ຮັບກ່ອນງານເປີດ. ສຳລັບວຽກທີ່ຮີບດ່ວນ, ໜ່ວຍງານຖ່າຍທອດສົດ ແລະ ໜ່ວຍງານວາງສະແດງຮູບພາບຮີບຮ້ອນ ຜ່ານແຜນວຽກ ແລະ ແຜນງົບປະມານນຳກຳມະການກອງເລຂາ ແລະ ກຳມະການເສດຖະກິດ ເພື່ອນຳສະເໜີຮັບຮອງຈາກປະທານ. ເພື່ອປະຕິບັດຕາມຮີດຄອງປະເພນີອັນດີງາມ ແລະ ເຕົ້າໂຮມຄວາມສາມັກຄີ ໃນການທຳບຸນຮ່ວມກັນປະຈຳປີ ຂອງບໍລິສັດບິກຊີ ຊຸບເປີເຊັນເຕີລາວຈຳກັດ ຈຶ່ງໄດ້ປັກກະຖິນ ຢູ່ສຳນັກວິປັດສະນາກຳມະຖານ ວັດປ່ານາຂຸນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍໄດ້ຮັ່ງຫາກະກຽມ ແລະ ຕັ້ງກອງກະຖິນ ໃນວັນທີ 31 ຕຸລາ 2025 ຢູ່ທີ່ບໍລິສັດບິກຊີ ຊຸບເປີເຊັນເຕີລາວຈຳກັດ ຫ້າງສັບພະສິນຄ້າບິກຊີລາວ ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍໄດ້ຕັ້ງກອງກະຖິນ ຮັບໂມທະນາທານ ແລະ ມີພິທີສູດປະລິດຕະມົງຄຸນ ໃນຕອນແລງເວລາ 17 ໂມງ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມນຳພາດຳເນີນພິທີຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຈາກສູນກາງສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ. ສ່ວນຝ່າຍເຈົ້າພາບນຳພາໂດຍ ທ່ານ ວິຊາ ເສີມໃໝ່ ປະທານບໍລິຫານບໍລິສັດບິກຊີ ຊຸບເປີເຊັນເຕີລາວຈຳກັດ ພ້ອມດ້ວຍຄອບຄົວ, ພະນັກງານ ແລະ ຄູ່ຄ້າທຸລະກິດ ຕະຫຼອດຮອດຊາວພຸດເຂົ້າຮ່ວມຢ່າງພ້ອມພຽງ. ຕໍ່ມາໃນຕອນເຊົ້າຂອງວັນທີ 1 ພະຈິກ ເວລາ 7 ໂມງ 00 ຄະນະສັດທາ ແລະ ຊາວພຸດ ກໍໄດ້ພ້ອມພຽງກັນຕັກບາດ ແລະ ຖວາຍພັດຕາຫານແດ່ພະສົງ ພ້ອມທັງກະກຽມແຫ່ຂະບວນກອງມະຫາກະຖິນສາມັກຄີ ເພື່ອຈະເຄື່ອນອອກຈາກຫ້າງສັບພະສິນຄ້າບິກຊີ ບ້ານໂພນທັນ ເພື່ອນຳໄປຖວາຍໃຫ້ວັດ, ເຊິ່ງທ່ານ ວິຊາ ເສີມໃໝ່ ປະທານບໍລິຫານບໍລິສັດບິກຊີ ຊຸບເປີເຊັນເຕີລາວຈຳກັດ ໄດ້ໃຫ້ສຳພາດວ່າ ບຸນກະຖິນປີນີ້ແມ່ນເປັນປີທຳອິດ ແລະ ປີເລີ່ມຕົ້ນຂອງບໍລິສັດ ຫຼັງຈາກທີ່ມາຕັ້ງສຳນັກງານຢູ່ລາວ ກໍຄືຢູ່ນະຄອນຫຼວງວຽງຈັນ ເປັນເວລາເກືອບ 2 ປີ. บิ๊กซี สบายดีครับ ก็กระผมครับ นายวิชาญ เสริมใหม่นะครับ ก็เป็นตัวแทนของบริษัทบิ๊กซี ซูเปอร์ ลาโซ จำกัด แต่เพียงผู้เดียวนะครับ ก็วันนี้นะครับ เราเองก็เป็นตัวแทนร่วมแรงร่วมใจในนามของกลุ่มบริษัททั้งบิ๊กซีมินินะครับ แล้วก็บิ๊กซีไฮเปอร์เนี่ยนะครับ รวมถึงเจ้าภาพผู้มีจิตศรัทธาทั้งหมดทั้งมวล ก็ทำกฐินสามัคคีนะครับ โดยมีวัตถุประสงค์คือจะทำนุบำรุงพุทธศาสนานะครับ แล้วก็นำเงินที่ได้จากการทำบุญร่วมกันทั้งหมดนี้มอบให้แก่วัดป่านาคูน้อยนะครับ เพื่อทำนุบำรุงศาสนา และก็สร้างสิ่งสาธารณูปโภคต่างๆ ให้กับทางวัดนะครับ รวมถึงการจัดงานในครั้งนี้นะครับ ทางบริษัทเองเนี่ย เราก็มีวัตถุประสงค์คือเพื่อเป็นการส่งเสริมให้กับน้องๆ เพื่อนๆ ร่วมงาน รวมถึงบรรดาคู่ค้าของเราเนี่ย ได้มีโอกาสได้ร่วมบุญกันปีละหนึ่งครั้ง ซึ่งก็จะจัดเป็นงานประจำปีนะครับ เพื่อเป็นการส่งเสริมการมีส่วนร่วมนะครับ การส่งเสริมให้ดูแลเรื่องของการตอบแทนสังคมชุมชนที่เราอยู่นะครับ ซึ่งเราเองก็มีหลายอย่างที่เราจะช่วยดูแลในแง่ของชุมชนสังคมบ้านเรือน และก็รวมถึงสาธารณสุขต่างๆ รวมถึงการศึกษาต่างๆ ด้วยนะครับ ซึ่งปีนี้ก็ให้ความสำคัญกับเรื่องของการทำบุญกฐินนะครับ ก็กราบขอบพระคุณนะครับ ทางสื่อมวลชนนะครับ แล้วก็ผู้มีจิตศรัทธาทุกท่านนะครับ ที่ได้ให้เกียรติให้บิ๊กซีของเราได้มีโอกาสได้ร่วมนะครับ เป็นตัวแทนในงานครั้งนี้ และก็หวังเป็นอย่างยิ่งว่าทางบิ๊กซีเองจะได้มีโอกาสรับใช้ และก็ดูแลสังคมนะครับ ได้ต่อเนื่องตลอดไปแล้วกันนะครับ หากมีสิ่ງใดผิดพลาดประการใดต้องขออภัย ณ ที่นี้นะครับ บิ๊กซี สบายดี ขอบใจครับ ໂອກາດນີ້, ພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ກໍໄດ້ໃຫ້ສຳພາດວ່າ ວັດນາຄູນແມ່ນເປັນວັດໜຶ່ງທີ່ມີສັດທາຍາດໂຍມ ຫຼື ມີເຈົ້າສັດທາໄປປັກກະຖິນທຸກປີ, ສະນັ້ນ ຈຶ່ງເຮັດໃຫ້ວັດມີງານບຸນຢ່າງບໍ່ຂາດສາຍ ເພື່ອເປັນການຮັກສາຮີດ 12 ຄອງ 14 ໃຫ້ຄົນຮຸ່ນຫຼັງໄດ້ຮຽນຮູ້ ແລະ ປະຕິບັດສືບທອດຕໍ່ໄປ. ຈຸດປະສົງຂອງການເຮັດບຸນກະຖິນກໍເພື່ອ ອັນທີໜຶ່ງລະແມ່ນເພື່ອເຕົ້າໂຮມຄວາມສາມັກຄີຂອງບັນດາອອກຕົນຍາດໂຍມພຸດທະບໍລິສັດທັງຫຼາຍ. ສອງ ແລ້ວກໍເພື່ອອັນວ່າປະສານຄວາມສຳພັນລະຫວ່າງຍາດຕິພີ່ນ້ອງທັງໃກ້ ແລະ ໄກ ໄດ້ມາຮ່ວມສ້າງບຸນກຸສົນ ແລ້ວກໍອັນທີສາມ ເພື່ອເປັນການສົ່ງເສີມໃຫ້ອອກຕົນຍາດໂຍມໄດ້ເຂົ້າໃຈ ແລ້ວກໍໄດ້ເຮັດບຸນກະຖິນ ແລ້ວກໍຮູ້ວ່າບຸນກະຖິນນັ້ນເຮັດຈັ່ງໃດ ເພາະວ່າມັນກ່ຽວຂ້ອງກັບພະສົງ ກ່ຽວຂ້ອງກັບພະທຳວິໄນຂອງພະສົງ. ສະນັ້ນ ການເຮັດບຸນດັ່ງກ່າວນີ້ຈຶ່ງເປັນ ເອີ້ນວ່າການສ້າງຂະບວນການໃນການສົ່ງເສີມ ເອີ້ນວ່າພຸດທະສາສະໜາ ເນື່ອງໃນບຸນກະຖິນໄລຍະພັນສາ ກໍຖືວ່າເປັນເວລາ 1 ເດືອນທີ່ໄດ້ນຳພາອອກຕົນຍາດໂຍມເຮັດບຸນກະຖິນ ແລ້ວກໍບັນດາອອກຕົນຍາດໂຍມກໍມີຄວາມເຂົ້າໃຈ ແລະ ກໍມີຄວາມສັດທາຕໍ່ພຸດທະສາສະໜາ ຈຶ່ງໄດ້ນຳມາເຊິ່ງການເຮັດບຸນກະຖິນໃນຄັ້ງນີ້. ສຳລັບບຸນກະຖິນຢູ່ສຳນັກວັດປ່ານາຄູນ ແມ່ນມີສັດທາມາຖວາຍຜ້າກະຖິນທຸກປີ ຖືວ່າບໍ່ຂາດ ແລ້ວກໍຍັງມີການ ແບບວ່າ ຈອງກະຖິນປີຕໍ່ປີ. ເພາະສະນັ້ນ ອັນນີ້ສະແດງເຖິງຄວາມ ເອີ້ນວ່າສັດທາຂອງອອກຕົນຍາດໂຍມຕໍ່ວັດວາພຸດທະສາສະໜາຢ່າງເຫັນໄດ້ແຈ່ມແຈ້ງ ແລະ ກໍເຫັນໄດ້ເຖິງຄວາມຮູ້ ຄວາມເຂົ້າໃຈໃນທຳວິໄນ ແລ້ວກະສະແດງເຖິງຜົນຂອງການປະຕິບັດທຳຕໍ່ ເອີ້ນວ່າວັດວາພຸດທະສາສະໜາ. ສຳລັບບຸນກະຖິນກໍແມ່ນຈິງຢູ່ວ່າຜ້າກະຖິນສຳຄັນ ແຕ່ວ່າກໍມີການລະດົມທຶນເລື່ອງຈະຕຸປັດໄຈຕ່າງໆ ແມ່ນໄດ້ໄປ ເອີ້ນວ່ານຳໃຊ້ເຂົ້າໃນການສ້າງທາງ 80 ປີ ພະເຈົ້າຍະສະລີ ກັດຕະສີໂລ ເຊິ່ງກຳລັງກໍ່ສ້າງ ຖືວ່າໃກ້ຈະສຳເລັດ ແຕ່ກໍຍັງຕ້ອງການ ເອີ້ນວ່າທຶນຮອນທີ່ຈະໄປ ເອີ້ນວ່າສະໜັບສະໜູນປະກອບສ່ວນໃນການກໍ່ສ້າງທາງໃນຄັ້ງນີ້. ສະນັ້ນຈຶ່ງຂໍຂ່າວມາຍັງອອກຕົນຍາດໂຍມສັດທາທັງຫຼາຍ ນອກຈາກບຸນກະຖິນແລ້ວ ທ່ານໃດທີ່ມີຄວາມສົນໃຈຢາກຮ່ວມທຳບຸນສ້າງຖະໜົນ 80 ປີ ພະເຈົ້າຍະສະລີ ກັດຕະສີໂລ ຢູ່ທີ່ວັດປ່ານາຄູນ ກໍສາມາດ ເອີ້ນວ່າຮ່ວມສັດທາໄດ້ ແລ້ວກໍໄປເບິ່ງທີ່ວັດປ່ານາຄູນໄດ້. ຫຼັງຈາກຄະນະເຈົ້າພາບສັດທາໄດ້ເຄື່ອນຂະບວນຈາກບໍລິສັດບິກຊີ ໄປຮອດທາງເຂົ້າວັດນາຄູນ ກໍໄດ້ມີຂະບວນຈາກຄະນະສົງ, ອຳນາດການປົກຄອງເມືອງນາຊາຍທອງ, ອຳນາດການປົກຄອງບ້ານ ແລະ ຊາວພຸດຕັ້ງແຖວລໍຖ້າ ເພື່ອພ້ອມກັນແຫ່ເຂົ້າຫາວັດ ແລະ ແຫ່ອ້ອມຮູບປັ້ນອະນຸສອນສະຖານຍາທ່ານໃຫຍ່ສາລີ ກັນຕະສີໂລ ສາມຮອບ ແລ້ວນຳຖວາຍແດ່ພະສົງໃນວັດປ່ານາຄູນ ໂດຍໃຫ້ຄວາມເມດຕາເຂົ້າຮ່ວມນຳພາດຳເນີນພິທີໂດຍ ພະອາຈານໃຫຍ່ ບຸນມີ ຍານາວິໂຣ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະອາຈານໃຫຍ່ ວັນຄຳ ວົງສາສຸລິນ ຫົວໜ້າກຳມາທິການປົກຄອງສົງສູນກາງ ພ້ອມດ້ວຍພະເຖລານຸເຖລະຝ່າຍຄາລະວາດ ເຂົ້າຮ່ວມໂດຍທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ ແລະ ຊາວພຸດເຂົ້າຮ່ວມຢ່າງຄຶກຄື້ນ ແລະ ພ້ອມພຽງກັນຖວາຍປັດໄຈ ໂມທະນາບຸນຕໍ່ຍອດກະຖິນ ລວມທັງໝົດໄດ້ 400 ກວ່າລ້ານກີບ ເພື່ອນຳໄປສືບຕໍ່ສ້າງຖະໜົນ 80 ປີ ຍາທ່ານໃຫຍ່ສາລີ ກັນຕະສີໂລ ທີ່ພວມກໍ່ສ້າງມາເປັນເວລາຫຼາຍປີໃຫ້ສຳເລັດ. ໂມກຂະວະນາລາມ ສຳປາກແຮດ ບ້ານສາລາຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດພິທີຖວາຍຜ້າກະຖິນສາມັກຄີປະຈຳປີ ພ.ສ. 2568 ເພື່ອເປັນການສືບທອດຕາມຂະໜົບທຳນຽມປະເພນີ ເພື່ອຄວາມພ້ອມພຽງສາມັກຄີຂອງຄະນະສົງ ແລະ ເພື່ອຄວາມຈະເລີນຮຸ່ງເຮືອງຂອງພຸດທະບໍລິສັດທັງຫຼາຍ, ດ້ວຍບັນຍາກາດທີ່ເຕັມໄປດ້ວຍຄວາມເຫຼື້ອມໃສສັດທາຂອງຊາວພຸດທະສາສະນິກະຊົນ ທີ່ນຳເອົາຜ້າກະຖິນມາທອດຖວາຍ, ອັນເນື່ອງມາຈາກປະຫວັດຄວາມເປັນມາໃນຄັ້ງພຸດທະການ ທີ່ເຫັນເຖິງຄວາມລຳບາກຂອງພະພິກຂຸສົງທີ່ຈຳພັນສາ ທີ່ມີເຈດຕະນາຢາກຟັງທຳຈາກພະພຸດທະເຈົ້າ, ຈຶ່ງໄດ້ເດີນທາງໄປເຂົ້າເຝົ້າພະພຸດທະອົງແຕ່ໃນເວລານັ້ນ. ໃນການເດີນທາງໃຊ້ເວລາຍາວນານ ແລະ ກໍຍັງເປັນໄລຍະຂອງລະດູຝົນຢູ່, ສະນັ້ນ ຈຶ່ງເຮັດໃຫ້ຈີວອນຂອງພະພິກຂຸເຫຼົ່ານັ້ນເກົ່າເປື້ອນເປິ ຈີກຂາດ. ເມື່ອພະພຸດທະເຈົ້າຊົງເຫັນ, ດ້ວຍຄວາມເມດຕາເພື່ອອະນຸເຄາະແກ່ສົງສາວົກ ພະອົງຈຶ່ງມີພຸດທານຸຍາດວ່າ ນັບແຕ່ແຮມ 1 ຄ່ຳເດືອນ 11 ຫຼັງອອກພັນສາ ຈົນຮອດຂຶ້ນ 15 ຄ່ຳເດືອນ 12 ແມ່ນອະນຸຍາດໃຫ້ພະພິກຂຸສົງອອກສະແຫວງຫາຜ້າໃໝ່ ເພື່ອນຳມາທຳເປັນຈີວອນເພື່ອນຸ່ງຫົ່ມໄດ້ ໂດຍມີເວລາໃນການຊອກຫາ ແລະ ນຳມາຍ້ອມມາຫຍິບ ຕາມຂະໜາດທີ່ວິໄນກຳນົດຄັກແນ່ ຈັກຫຍິບເປັນຜ້າສັງຄະຕິ, ຜ້າຄຸມ, ຜ້າສະບົງກໍໄດ້, ເລືອກເອົາຜືນໃດຜືນໜຶ່ງມາເປັນຜ້າກະຖິນ ແຕ່ໃຫ້ສຳເລັດພາຍໃນເດືອນດຽວ. ເນື່ອງຈາກວ່າງານກະຖິນໃນປີນີ້ເນາະ ກໍຖືວ່າເປັນງານກະຖິນສາມັກຄີຂອງພຸດທະສາສະນິກະຊົນທັງຫຼາຍທີ່ມີຈິດສັດທາທີ່ກ່ຽວກັບເຮັດງານບຸນກະຖິນ ເພາະວ່າມີງານກະຖິນກໍເປັນງານທີ່ວ່າຈຳກັດການເວລາພຽງແຕ່ເດືອນດຽວເນາະ ຕັ້ງແຕ່ເດືອນແຮມ 1 ຄ່ຳ ແຮມ 1 ຄ່ຳເດືອນ 11 ຈົນຮອດເດືອນ 12 ເພັງ. ອັນນີ້ເປັນເຂດກາລະຖານ ເປັນເຂດລະດູການ ເວລາທີ່ຖວາຍຜ້າກະຖິນແດ່ຄະນະສົງ. ສະນັ້ນ ຜ້າກະຖິນຖານນີ້ເພື່ອເຮັດໃຫ້ ຈຸດມຸ່ງໝາຍເພື່ອເຮັດໃຫ້ສົງມີຄວາມສາມັກຄີກັນ, ມີຄວາມພ້ອມພຽງກັນ ແລ້ວກໍເປັນສ່ວນໜຶ່ງທີ່ເຮັດໃຫ້ຍາດໂຍມພຸດທະບໍລິສັດນັ້ນສະແດງເຈດຕະນາໃນການຈາຄະສຳປະທາ ໃນການໃຫ້ທານ ແລ້ວກໍເພື່ອປະໂຫຍດ ເພື່ອຄວາມເປັນບຸນກຸສົນ ເພື່ອໄດ້ການເປັນຢູ່ແບບຜາສຸກ ກໍຄືແບບບໍ່ໄດ້ໃຫ້ບຽດບຽນຕົນເອງ ບໍ່ໃຫ້ບຽດບຽນຜູ້ອື່ນ. ສະນັ້ນການທຳບຸນໃນງານກະຖິນນີ້ເນາະ ເນື່ອງຈາກທີ່ມີພຸດທານຸຍາດທີ່ໃຫ້ພິກຂຸທີ່ໄດ້ຈຳພັນສາຖ້ວນໄຕມາດນັ້ນ ເມື່ອອອກພັນສາມາ ແຕ່ເພື່ອໄດ້ຮັບອານິສົງຂອງການກະຖິນ ທີ່ມີອານິສົງຫ້າເນາະ ມາຕິກາແປດ ປະລິໂພດສອງ ຫຼືວ່າອານິສົງຫ້າ ກໍຄືການໄດ້ ພິກຂຸຈະໄປແບບບໍ່ໄດ້ບອກລາ ຫຼືວ່າໄດ້ສັນໂພຊະນະອາຫານແບບເປັນກຸ່ມ ເປັນໝູ່ຄະນະ ຫຼືວ່າໄດ້ຮັບຈີວອນທີ່ຍາດໂຍມມາຖວາຍຕາມປາດຖະໜາ ຫຼືວ່າຜ້າທີ່ເກີດຂຶ້ນໃນສົງໃນອາວາດນັ້ນທີ່ເປັນຜູ້ໄດ້ຮັບ. ອັນນີ້ຄືເປັນອານິສົງຫ້າ ເພື່ອໄດ້ເປັນອານິສົງສຳລັບຂອງພິກຂຸ. ສ່ວນຍາດໂຍມກໍມີອານິສົງຂອງການໃຫ້ທານ ເປັນທີ່ຮັກຂອງຄົນສ່ວນຫຼາຍ ສັບບຸລຸດຜູ້ສະຫງົບກໍຄົບຫາ ຊີ້ກໍຄວາມດີຄວາມງາມກໍແຜ່ຜາຍຂະຫຍາຍໄປ ບໍ່ເຮືອນຫ່າງຈາກທຳຂອງຄະລືຫັດ. ອັນນີ້ກໍເຖິງກາກະລະ ທຳກາລະ ກໍເປັນເຫດຂອງສຸຄະຕິ ເປັນໄປສູ່ຄວາມດີທັງຫຼາຍ ໃນມະນຸດກໍມີ ຫຼືໃນພົບເບື້ອງໜ້າກໍມີ. ອັນນີ້ຄືຄວາມດີຂອງເຮົາ. ສະນັ້ນຈຸດມຸ່ງໝາຍກໍເພື່ອເຮັດໃຫ້ງານກະຖິນນີ້ເປັນອະລິຍະປະເພນີ ເປັນປະເພນີທີ່ດີທີ່ງາມ ເປັນປະເພນີອັນປະເສີດສຳລັບພວກເຮົາຊາວພຸດ. ເຖິງຈະແມ່ນມີຄວາມແຕກຕ່າງໃນພິທີກຳພິທີການ ແຕ່ມຸ່ງໝາຍນັ້ນເພື່ອໃຫ້ເກີດຄວາມສັງຄະສາມັກຄີ ເພື່ອຄວາມພ້ອມພຽງໃນໝູ່ມະຫາຊົນ ຫຼືໃນໝູ່ຂອງຜູ້ພິກຂຸສົງ. ອັນນີ້ເພື່ອເກີດປະໂຫຍດເນາະ ໃນການທີ່ຈະດຳລົງຊີວິດປະຈຳວັນຂອງພວກເຮົາ ເພື່ອໃຫ້ເຮົາໄດ້ມີຜົນ ມີອານິສົງ ໄດ້ເຮັດຄວາມດີແລ້ວກໍສ້າງເຫດສ້າງປັດໄຈເນາະ ສົມປາດຖະໜາດ້ວຍກັນທຸກທ່ານທຸກຕົນເທີ້ນ. ຈະເລີນພອນ. ພ້ອມນີ້ ທ່ານນາງ ສຸດສະຫວາດ ລັດຕະນະໄຕ ຕາງໜ້າກຸ່ມບໍລິສັດດາວຄຳ ກໍໄດ້ໃຫ້ສຳພາດກ່ຽວກັບການມາທຳບຸນໃນຄັ້ງນີ້ວ່າ. ໂດຍ ສະບາຍດີ. ຂ້າພະເຈົ້າຊື່ນາງ ສຸດສະຫວາດ ລັດຕະນະໄຕ ກຸ່ມບໍລິສັດດາວຄຳ. ມື້ນີ້ໄດ້ມີຄວາມປາບປື້ມຍິນດີທີ່ໄດ້ມາຖວາຍຜ້າກະຖິນສາມັກຄີໃນວັດປ່າວິປະໂມກ ສັບປະແຮດ ແລ້ວກະເປັນປີທີສອງທີ່ຂອງກຸ່ມບໍລິສັດດາວຄຳໄດ້ເປັນເຈົ້າພາບ ເຈົ້າສັດທາຫຼັກ ໄດ້ສາມັກຄີກັນກັບຍາດຕິທຳ ຜູ້ໃຝ່ບຸນທັງຫຼາຍທີ່ໄດ້ມາຮ່ວມກັນສ້າງ. ຖ້າບໍ່ມີຍາດຕິທຳ ແລະ ຜູ້ໃຝ່ບຸນທັງຫຼາຍມາຊ່ວຍພວກຂ້ານ້ອຍ ກຸ່ມດາວຄຳກະໄປຜູ້ດຽວກະບໍ່ໄດ້ເນາະ. ອັນໜຶ່ງກະເປັນແຮງເພື່ອປັກດັນໃຫ້ພະພຸດທະສາສະໜາຂອງເຮົາເຫຼື້ອມໃສ ຕໍ່ອະນຸຊົນລຸ້ນຫຼັງຕໍ່ໆໄປ ແລ້ວກະເປັນທີ່ວ່າເປັນຄວາມ ປຶ້ມປີຕິຍິນດີຕ້ອນຮັບໃນວັນຊາດທີ 2 ທັນວາທີ່ຈະມາເຖິງນີ້ ເພື່ອໃຫ້ສ້າງປະຫວັດສາດ ອັນຄວາມເຫຼື້ອມໃສຂອງປວງຊົນລາວເຮົາທາງດ້ານພະພຸດທະສາສະໜາ. ການແຕກຕ່າງຈາກປີກາຍບໍ ປີນີ້ກະເພິ່ນຈັດ ພະພິກຂຸເພິ່ນຈັດເອງທາງວັດ. ອັນຄືພວກແມ່ທາງດາວຄຳນີ້ກະບໍ່ໄດ້ເຮັດຫຍັງຫຼາຍປີນີ້ ເພິ່ນຊ່ອຍເບິດ ແຕກຕ່າງ. ແລະກະອັນທີສອງມາກະຄື ອັນຍາດໂຍມ ຍາດຕິທຳທັງຫຼາຍທີ່ກະວ່າມີໂຮງທານແບບວ່າຫຼາຍຂຶ້ນ. ແລະກະອັນທີສາມມາກະຄືເລັ່ງໃສ່ສ້າງສາລາທຳໃຫ້ເພິ່ນ ທີ່ວ່າໄດ້ເປັນຫຼັກ ປີນີ້ໄດ້ຖວາຍເພິ່ນ ແບບວ່າບໍ່ເອົາອັນອື່ນ ເອົາໂຕນີ້ຫຼາຍກວ່າ. ໂດຍ. ໃນຄັ້ງພຸດທະການຜ່ານມາ, ພາຍຫຼັງສຳເລັດພິທີຖວາຍຜ້າກະຖິນແລ້ວ, ຄະນະສົງກໍໄດ້ຮັບເອົາຜ້າດັ່ງກ່າວມາຕັດຫຍິບເພື່ອຕໍ່ເຂົ້າກັນ, ແລ້ວນຳໄປຍ້ອມສີເພື່ອທຳເປັນຈີວອນໃນການນຸ່ງຫົ່ມດ້ວຍຕົວເອງ, ໂດຍອາໄສຄວາມສາມັກຄີຂອງໝູ່ສົງພາຍໃນວັດໃຫ້ສຳເລັດພາຍໃນມື້ດຽວ.